ນ້ອຍ ຂໍນ້ອມຄາລະວະ ກາບຫຼອງ ອົງພະລາຊະທາຍາດ ສົມເດັດເຈົ້າຟ້າຊາຍ ສຸລິວົງ ສະຫວ່າງ ແລະ ພະຊາຍາ, ພະນະທ່ານປະທານ ແລະ ຜູ້ຕາງໜ້າອົງການຈັດຕັ້ງຕ່າງໆ ເຊັ່ນ ຂ້າພະເຈົ້າຊິເວົ້ານຳຫຼັງ. ທ່ານຜູ້ມີກຽດ, ທ່ານອາວຸໂສ, ພໍ່ແມ່ພີ່ນ້ອງທຸກໆທ່ານ, ກ່ອນອື່ນ ຂ້ານ້ອຍຂໍນ້ອມລະລຶກ ແລະ ສະແດງຄວາມເຄົາລົບຕໍ່ຊົນຊາດເຜົ່າດັ້ງເດີມເຈົ້າຂອງແຜ່ນດິນແຫ່ງນີ້ ຜູ້ໄດ້ດູແລຜືນແຜ່ນດິນນີ້ຕັ້ງແຕ່ບູຮານະການມາຫຼາຍກວ່າ 65,000 ປີ. ພວກເຮົາຂໍສຳນຶກໃນບຸນຄຸນຂອງແຜ່ນດິນອົດສະຕຣາລີ ທີ່ໄດ້ໃຫ້ໂອກາດແກ່ຊາວລາວອົບພະຍົບ ທີ່ໄດ້ຫຼົບໄພມາຢູ່ອາໄສ, ມີສິດເສລີພາບ ແລະ ສ້າງຊີວິດໃໝ່. ຂ້າພະເຈົ້າ ໃນນາມປະທານສະມາຄົມສົ່ງເສີມຊຸມຊົນລາວ ລັດ New South Wales ຂໍຖືເປັນກຽດຢ່າງສູງ ຍິນດີຕ້ອນຮັບທຸກທ່ານໃນງານລາຕີກາລາ ເປັນກຽດຮັບຕ້ອນສົມເດັດເຈົ້າຟ້າຊາຍ ສຸລິວົງ ສະຫວ່າງ ແລະ ພະຊາຍາເຈົ້າຟ້າຍິງ ຈັນສຸກ ສະຫວ່າງສຸພາລາ ເນື່ອງໃນງານສະຫຼອງປີໃໝ່ລາວ ແລະ ຄົບຮອບ 50 ປີ ແຫ່ງການຕັ້ງຖິ່ນຖານຂອງຊາວລາວອົບພະຍົບໃນປະເທດອົດສະຕຣາລີໃນຄ່ຳຄືນນີ້. ງານນີ້ບໍ່ແມ່ນພຽງແຕ່ງານສະຫຼອງບຸນປີໃໝ່ລາວເທົ່ານັ້ນ, ຫາກແມ່ນເປັນການລຳລຶກເຖິງ 50 ປີ ທີ່ຊາວລາວອົບພະຍົບຫຼົບໄພ ເນື່ອງໃນການປ່ຽນແປງລະບອບການປົກຄອງໃນ 1975. ຈຶ່ງໄດ້ຈຳໃຈຫຼົບໜີຈາກບ້ານເກີດເມືອງນອນ, ພັດພາກຈາກພໍ່ແມ່ພີ່ນ້ອງ, ຍາດຕິພີ່ນ້ອງ ມາລີ້ໄພຕັ້ງຖິ່ນຖານ, ເລີ່ມສ້າງຊີວິດໃໝ່ໃນອົດສະຕຣາລີນີ້. ເລີ່ມຕົ້ນແຕ່ວັນທີ 19 ເດືອນມີນາ 1976 ຊາວລາວອົບພະຍົບຈາກການເລີ່ມຕົ້ນອັນລຳບາກ, ພວກເຮົາໄດ້ມາເຖິງປະເທດອົດສະຕຣາລີ, ໄດ້ສ້າງຊຸມຊົນ, ສ້າງຄອບຄົວ, ຮັກສາພາສາ, ສືບທອດວັດທະນະທຳ ແລະ ປະກອບສ່ວນຕໍ່ປະເທດອົດສະຕຣາລີ ອັນເປັນແຜ່ນດິນທີ່ໄດ້ໃຫ້ທີ່ພັກພິງ ແລະ ໂອກາດແກ່ພວກເຮົາ. ໃນວາລະອັນສຳຄັນນີ້, ພວກເຮົາຂໍຮູ້ສຶກປຶ້ມປີຕິເປັນຢ່າງສູງ ທີ່ສົມເດັດເຈົ້າຟ້າຊາຍ ສຸລິວົງ ສະຫວ່າງ ແລະ ພະຊາຍາ ໄດ້ສະເດັດຈາກປະເທດການາດາ ມາຊົງເປັນປະທານໃນງານປະຫວັດສາດຄັ້ງນີ້. ສຳລັບຊາວລາວພັດຖິ່ນທົ່ວໂລກ, ພະອົງບໍ່ພຽງແຕ່ເປັນອົງປະມຸກໃນດວງໃຈ, ຫາກແຕ່ຍັງຊົງເປັນສັນຍະລັກແຫ່ງຄວາມຫວັງ, ແຫ່ງຄວາມສາມັກຄີ ແລະ ແຫ່ງອະນາຄົດທີ່ຈະພົ້ນຈາກລະບອບປົກຄອງຜະເດັດການ, ລະບອບທີ່ຂາດສິດທິມະນຸດພື້ນຖານ, ສໍ້ລາດບັງຫຼວງ, ປະຊາຊົນລຳບາກຍາກແຄ້ນ, ເປັນຂ້ອຍຂ້າຊາດອື່ນ, ຂາດກຽດ ແລະ ສັກສີ, ພາສາ ແລະ ວັດທະນະທຳເສື່ອມເສຍ. ພວກຂ້ານ້ອຍຂໍຂອບໃຈນຳພະເດຊະກຽດຕິຄຸນຂອງພະອົງ. ຂໍພະອົງຈົ່ງເປັນມິ່ງຂວັນໃຫ້ແກ່ຊຸມຊົນລາວຕ່າງປະເທດນີ້ ແລະ ທຸກທົ່ວໜ້າທົ່ວໂລກນີ້. ຂໍພະອົງຈົ່ງຈະເລີນ. ພວກຂ້ານ້ອຍຍັງຄົງຫວັງວ່າວັນໜຶ່ງຂ້າງໜ້າ ປະເທດລາວຈະມີເສລີພາບ, ປະຊາທິປະໄຕ, ຄວາມຍຸຕິທຳ ແລະ ສັນຕິພາບ ພື່ອລູກຫຼານລາວທຸກຄົນ. ໃນໂອກາດບຸນປີໃໝ່ລາວອັນເປັນມິ່ງມົງຄຸນນີ້, ຂ້າພະເຈົ້າຂໍສົ່ງພອນໄຊໄປຍັງພີ່ນ້ອງຊາວລາວທຸກທົ່ວມຸມໂລກ, ບໍ່ວ່າຈະຢູ່ໃນປະເທດອົດສະຕຣາລີ, ສະຫະລັດອາເມລິກາ, ຝຣັ່ງເສດ ຫຼື ການາດາ ຫຼື ບ່ອນໃດກໍຕາມ. ຂໍໃຫ້ບຸນປີໃໝ່ນຳມາຊຶ່ງສຸຂະພາບ, ຄວາມຈະເລີນ, ຄວາມສາມັກຄີ ແລະ ຄວາມຫວັງໃໝ່ແກ່ປວງຊົນລາວທັງມວນ. ຂໍໃຫ້ຊາວລາວພັດຖິ່ນຈົ່ງຮັກສາອຸດົມການ, ຮັກສາເອກະລັກ ແລະ ຢືນຢັດໃນຄວາມຫວັງຕໍ່ອະນາຄົດຂອງຊາດ. ສະເດັດ ພະນະທ່ານ, ພໍ່ແມ່ພີ່ນ້ອງທີ່ຮັກແພງ, ເຄົາລົບ ແລະ ນັບຖື. ຄ່ຳຄືນນີ້ ພວກເຮົາໄດ້ຊົມການສະແດງວັດທະນະທຳຈາກສິລະປິນ, ນັກສິລະປິນຫຼາຍໆທ່ານ ທີ່ໄດ້ຊ້ອມກັນມາຫຼາຍກວ່າ 40 ທ່ານ. ການສະແດງນີ້ມີຫຼາຍຄະນະຫຼາຍພວກໄດ້ຊ້ອມກັນມາໄດ້ 2-3 ເດືອນແລ້ວເນາະ ຂະນ້ອຍ. ຜູ້ຈະຖ່າຍທອດຄວາມງາມ, ນັກສິລະປິນນີ້ເປັນຜູ້ທີ່ຖ່າຍທອດຄວາມງາມແຫ່ງສິລະປະລາວ ໃຫ້ປະຈັກແກ່ສາຍຕາທຸກໆທ່ານ. ຂໍໃຫ້ງານບຸນສະຫຼອງໃນຄືນນີ້ ຈົ່ງເປັນງານບຸນແຫ່ງມິດຕະພາບ, ສາມັກຄີ, ຄວາມຊື່ນບານ ແລະ ຄວາມລະລຶກຈົດຈຳໃນຄຸນຄ່າຄວາມງາມຂອງວັດທະນະທຳລາວລ້ານຊ້າງ ເພື່ອເປັນມໍລະດົກສືບທອດຕໍ່ໄປ ບໍ່ໃຫ້ສູນເສຍຈາງຫາຍໄປ. ກ່ອນທີ່ຂ້າພະເຈົ້າຈະສຸດນີ້, ຂ້າພະເຈົ້າຂໍຂອບໃຈນຳພວກອາສາສະໝັກຫ້າງຫາທຸກໆທ່ານ ທີ່ໄດ້ໃຫ້ຄວາມສະຫຼະທັງປັດໄຈ ແລະ ເວລາ ມາຮ່ວມໃຫ້ງານນີ້ເກີດຂຶ້ນໄດ້ຢ່າງສວຍງາມ. ຂໍຂອບໃຈນຳຄະນະດົນຕີ ອຸດົມວິໄລ Brothers plus ສອນໄຊ ພະໄກສອນ ແລ້ວກະຂໍຂອບໃຈພວກອຸປະຖຳ ສະປອນເຊີ ແລ້ວກະການຈັດຕັ້ງທີ່ມາຮ່ວມ. ການຈັດຕັ້ງທີ່ມາຮ່ວມໃນມື້ນີ້ ມີສະມາຄົມລາວລ້ານຊ້າງຫຼວງພະບາງ, ເຮືອນຜູ້ເຖົ້າອິນໂດຈີນ, Indochinese Aged Care Services ຂໍຂອບໃຈ ASEAN Network ຢູ່ທາງໃດເນາະ? ASEAN Network ຂອບໃຈຫຼາຍໆ Thank you. ພຸດທະສະມາຄົມລາວ ວັດພະຍອດແກ້ວ ຂອບໃຈ. ວັດພຸດທະມົງຄຸນ, ສະຕຣີລາວອົດສະຕຣາລຽນ, ສະໂມສອນສິລະປິນລາວ, ຄະນະນັກຟ້ອນທຸກໆຄົນ, ນັກສິລະປິນທຸກໆຄົນ, ແລ້ວກະຍັງມີ Thai Women Association. Thank you very much. ສຸດທ້າຍນີ້ ຂໍນ້ອມຖວາຍພອນແກ້ວອັນປະເສີດອີກເທື່ອໜຶ່ງ ແດ່ອົງພະບາດສົມເດັດ ແລະ ພະຊາຍາ ພ້ອມດ້ວຍພະຍາດທິວົງທີ່ໄດ້ເດີນທາງມາຮ່ວມ, ຂໍຈົ່ງຊົງພະຈະເລີນດ້ວຍພະລະນາໄມ ແລະ ພະບາລະມີ ເພື່ອເປັນຮົ່ມໂພຮົ່ມໄຊແກ່ປວງຊົນລາວທົ່ວທຸກມຸມໂລກສືບຕໍ່ໄປຊົ່ວກາລະນານດ້ວຍເທີ້ນ.